ສະບາຍດີ ພາເບິ່ງທາງນຳກັນອີກເທື່ອໜຶ່ງ. ອັນນີ້ຢູ່ບ້ານດອນແດງເນາະ ບ້ານດອນແດງ. ເຮົາກຳລັງຊິໄປຕໍ່ແຖວໜອງປີກ ໜອງບົວທອງ ໜອງປີກເນາະ. ເຮົາຈະແລ່ນໄປທາງດົງປາແຫຼບ. ເວລາປະມານ 8 ໂມງ 20 ນາທີ ຕອນເຊົ້າເນາະ ຕອນເຊົ້າ ວັນພຸດ ວັນລາຊະການ ລົດຫຼາຍໜ້ອຍໜຶ່ງ ຕໍ່ຈາກຄລິບທີ່ແລ້ວນັ້ນເນາະ. ທີ່ຈິງນີ້ເຮົາເຂົ້າລ້ຽວຂວາໄປນີ້ກໍໄດ້ ແຕ່ວ່າເຮົາບໍ່ໄປທາງນີ້ ເຮົາຊິໄປທາງນີ້ ເຮົາຊິໄປຊື່ ແລ້ວກະໄປເຂົ້າທາງວັດດົງປາແຫຼບ.ນີ້ເຮົາຊິໄປທາງນີ້ເນາະ ເຮົາຊິລ້ຽວຂວາໄປນີ້ ເຂົ້າໄປໜອງບົວທອງ ແລ້ວກະໄປເລີຍ. ອັນນີ້ວັດດົງປາແຫຼບ ເຮົາເຄີຍຖ່າຍແລ້ວ ຜູ້ໃດບໍ່ທັນເຫັນກໍໄປເລື່ອນເບິ່ງຄລິບເກົ່າໆໄດ້. ທາງເຂົ້າຊຽງພິລານະ ພັດຕາຄານຊຽງພິລາ ໂອ້ ໃຫຍ່ຫຼູຫຼາອະລັງການ. ບໍ່ເຫັນຊ້ຳ. ອັນນີ້ກະວັດໜອງບົວທອງ ເຮົາເຄີຍຖ່າຍແລ້ວຄືກັນ. ໃຜຍັງບໍ່ທັນເຫັນກະ ໄປໃສ?